ສະບາຍດີຍາມເຊົ້າໆ ພີ່ນ້ອງເອີຍ ຊິໄປຫາເຫັດແຕ່ເຊົ້າມື້ນີ້ ອອກລ່າແຕ່ເຊົ້າ ລຸກຕັ້ງແຕ່ຕີ 4 ພີ່ນ້ອງເອີຍ ແຕ່ວ່າຕອນນີ້ນະແຈ້ງແລ້ວ ສວຍແລ້ວເດ້ນີ້ນະ ສວຍແລ້ວຍັງບໍ່ຮອດໃສຢູ່ ໝູ່ຊິເອົາໄປເບິດແຫຼະ. ໄປ ເຂົາຊິເອົາໄປປາເບິດແຫຼະ. ຝົນຕົກພີ່ນ້ອງ ປ້ອງປາອີບັດນີ້ ທັນຮອດປ່າເຫັດຊ້ຳ. ເລກອະໄລວະ? ເລກ 4. ຫາລຸ້ນນຳກັນເດີພີ່ນ້ອງເອີຍ ວ່າຊິໄດ້ເຫັດຫຼືບໍ່. ເຫັດລະໂງກສວຍໆ ຄ່ະ. ຖ່າຍເອົາຮູບມັນງາມໆ ເດ້ ຈິ້ມ. ໝານໆ ທຸກຄົນເດີ ມັນກໍໄດ້ດອກແຮກແຮກໝານ. ເຮົາລວມກັນສີ່ຫ້າຄົນຈະພໍແກງໄໝວັນນີ້? ວ້າວ ວ້າວ ໂອ້ຍ ໃບໄມ້ ໃບໄມ້ ແລ້ວວ່າເຫັດລະໂງກພໍດີຫູຜູ ໂອ້ຍ ຄວາມຊິດີໃຈເນາະ ຄືເນາະ ຢູ່ໂຕເຫຼືອງໆ ນະ ກໍເຫັນນັ້ນແຫຼະ ເອົາ ໂຕສີເຫຼືອງກໍອອກມາເສີຍເລີຍ ສາມດອກສີເຫຼືອງ ກໍເຫັນສີເຫຼືອງແລ້ວກ່ອນຈະມາ ນີ້ ທຸກຄົນໄດ້ສາມດອກວັນນີ້ນະ ຈ້າ ສ້າງເປັນເນາະ ພໍໄດ້ໄປ ໂຕນີ້ບັດຫັກເລີຍ ໂອ້ຍ ຄືບໍ່ໃຫ້ໜູຖ່າຍແດ່ ວ່າຊິໃຫ້ຊຸມເພິ່ນຖ່າຍຄລິບ ຫັກຮຽບຮ້ອຍ ເບິ່ງແດ່ ຄັກອີ່ຫຼີພີ່ນ້ອງ ໂອ້ຍ ໂຕນີ້ ງາມໆ ເອົາບໍ່ ໂຕນີ້ກໍຊິຫຼົ່ນຄືກັນນະ ເດ້ ອີເຫຼືອງ ອີເຫຼືອງຫັ້ນເດ້ເຮີ້ຍ ຄັກອີ່ຫຼີໃນນີ້ນະ ເອີ ປ້ອງປາຍ ມານີ້ເດ້ ຍັງເປັນຈີ ນີ້ນະ ນີ້ນະ ນີ້ເດ້ ເອີ ເຈຈິ້ວ ກົກໄວ້ຈີນ້ອຍມັນນະ ແທນ ແທນ ມານີ້ແຫຼະ ແທນ ມາຢູ່ນຳກຸ່ມຂາວ ໂອ້ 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 ສວຍມາກເລີຍທຸກຄົນ ງາມເນາະ ອຶດຄັກພີ່ນ້ອງເອີຍ ເຫັດນະມື້ນີ້ນະ ໜ້າຈະຖືກຫຍັງ ມີຮອດເຫັດ ສູ້ໆ ໄໝ ກະຕາບ ອັນນີ້ຫິວ ອ້າວ ຢຽບຮຽບຮ້ອຍ ແມ່ດາວ ເຮົາໄດ້ຢູ່ຢືນຢູ່ຫັ້ນນະ ເຮົານີ້ຢືນນີ້ ໂອ້ ເຂຍ ເຂຍ ເອີ ໄດ້ຕື່ມກັນ ເກົ່າເນາະ ເອົ້າ ເອີ ນີ້ ກໍໄດ້ອໍຢູ່ເດີ ປີ້ນເຜົາ ຈົນໄດ້ເອົາໄປລວມກັນກະຕ່າດຽວພີ່ນ້ອງເອີຍ ເພາະມັນຫຼາຍ ເພາະມັນຫຼາຍແຮງ ຢູ່ໃສ່ນີ້ກໍໄດ້ ນະ ບັກຫຼາຍໆ ໄຂ່ໜຶ່ງໝ່ອງເກົ່າ ວ່ານີ້ ເດ້ ຕົວນີ້ກໍເອົາໂລດເນາະ ມັນກໍອອກ ໂອ້ຍ ຫັກຊ້ຳ ຂຶ້ນມາບໍ່ເບິດຊ້ຳ ເກົ່ານະ ເຫັດລະໂງກເຫຼືອງພີ່ນ້ອງ ງາມກໍງາມແທ້ໆ ພໍອີກແລ້ວພີ່ນ້ອງ ພໍອີກແລ້ວ ແລ້ວ ຕົວນີ້ນ້ອງຟ້າເຫັນ ອ້າວ ມັນ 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 ເລີດ ເລີດ ມັນ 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 ເກັບ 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 ຍັງສີ່ດອກ ຍັງຖ່າຍກັນເບິດໝູ່ ເອົາເບື້ອງຫຼັງກໍໄດ້ເຮົາ ໃຫ້ນ້ອງຟ້າ ເກັບຈ້າ ເກັບ ເກັບຊິຈ້າ ເກັບຊິຈ້າ ເອີ ຖ່າຍເຮົາແດ່ ເກັບ ອ່ະ ອັນນີ້ ສາມດອກ ພະ ພະ ດາວ ຫຶ ຈັບອັນນີ້ ເກັບ ເກັບ ຈັບກ້ອງ ໂອ້ ໜ້າກົວມາກເລີຍອະ ອີຫຍັງວະ ຖືມີດ ຖືມີດ ເອົາຈອກໃສ່ເຫັດເດີ ເອີຍ ເອົາອອກໃນກະຕ່ານະ ເຮີ້ຍ ດາວ ເລີຍ ໂຕຖ່າຍຂອງເອງຊະກ່ອນ ຊິໃຫ້ເຮົາເອົາມືໃດອອກ ດຽວເອງບໍ່ທັນຖ່າຍ ອີ ກົດໄດ້ໄໝ ມືມັນບໍ່ໄດ້ວ່າງເລີຍສູ ນັ້ນ ນ້ອງຟ້າເກັບຮຽບຮ້ອຍແລ້ວ ບໍ່ພໍ ດຽວຈຶ່ງມານ້ອງຟ້າ ຍັງມານີ້ ເອີ ແມ່ຈະເຫັນນຳແນ່ນີ້ ມັນ ໂອ້ຍ ແມ່ມັນອຶດມັນຢາກ ໂອ້ຍ ຊ່ວຍຈົນເມື່ອຍ ສວຍຈັງ ປິ່ນມາດູໜູ ໂຊກ ໂຊກ ພວກທີມງານ ທີມງານຢູທູບເບີບ້ານຄຳທາຈານ ຝາກແດ່ເດີພີ່ນ້ອງເອີຍ ສວຍມາກ ກົດໄລກົດແຊໃຫ້ແດ່ ເບິ່ງໃຫ້ແດ່ ຖ່າຍຮູບ ບໍ່ໄດ້ຖ່າຍ ບໍ່ໄດ້ຄລິບນຳກັນ ແຫຼະພີ່ນ້ອງ ກະຕ່າເຮົາກໍໄດ້ ມີກະຕ່າຄຸນພີ່ສຸປານີ ເກັບໂຮມກັນຜູ້ລະດອກ ເຮົາກິນເອງແຫຼະ ມັນໄດ້ບໍ່ຫຼາຍເຮົາກໍແກງ ເບິ່ງແດ່ກວ່າຄົນ ສະເພາະເຮົາເອງກໍຫຼາຍ ສຽງຄົນແຊວໆ ແຕກສວດໆ ເອົາເຖີ ມີຄົນເປັນລົມ ໄປກັນຕໍ່ ມີແຮງຂຶ້ນມາແດ່ບັດນີ້ ຮູ້ສຶກມີແຮງຍ່າງຂຶ້ນມາອີກບາດໜຶ່ງ ສອງບາດ ເຫັດກົມອັນນີ້ຄືບໍ່ອອກເນາະ. ໄປກັນຕໍ່ ອັນນີ້ກໍເຂົາບໍ່ເຫັນ ເຫັນອັນນີ້ແລ້ວ ບ້ານນີ້ກໍຊິຢູ່ຈຸດນີ້ແຫຼະ ອະໄລຫິວມານະແມ່ ຕົງນີ້ໃຊ່ໄໝ ຫາໝົດແລ້ວ ໃຊ່ຄະ ສອງເຫລອ? ເອົາແດ່ມາຫັ້ນນະ ເຫັດຫາດອັນນີ້ ແປັບໜຶ່ງ ຕາບໍ່ໄດ້ເຫັນຮອດ ເຫັນຮອດເຫັດຫາດ ອັນນີ້ແຫຼະ ເວລາເຂົາຖ່າຍຮູບແລ້ວມັນງາມນະທຸກຄົນ ເຫັນບໍ່ ຖ່າຍຂອງສາວແທນວານນີ້ສາມໄຂ່ ລຽງກັນ ແລ້ວກໍມີຈີນຳ ມັນລະງາມເນາະ ໂອ້ຍ ເກັບ ຈົວະ ໂອ້ຍ ເກັບຍາມໃດກໍບໍ່ຮອດຊິໄດ້ນັ້ນນະ ມັນຫາກໍອອກເຫັດກໍໄດ້ ມັນຝັງຢູ່ເລິກນະພີ່ນ້ອງ ໄຂ່ເຫັດລະໂງກ ຝົນຕົກພີ່ນ້ອງ ປຽກມັນຍອດ ປຽກ ປຽກ ພາຍຸເຂົ້າອີກແລ້ວ ພາກັນມານັ່ງ ລີ້ຝົນຢູ່ຕົ້ນໝາກກະບົກ ຕົກ ຝົນຕົກ ເອີຍ ແຮງໆ ມັນບໍ່ໄດ້ຍິນ ເຮົາລະຊິບໍ່ໄດ້ຍິນເຮົາ ເຕີມພະລັງ ນ້ຳສົ້ມເບິດພໍດີ ມາເດີ ມິດໃສ່ໝ້ອຍ ມັນບໍ່ມີນະ ເພິ່ນລົງໄປຊົມ ຕິດມືນະ ເສື້ອຂ້າງໃນ ຈ້ຳ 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 ຝົນກໍຕົກພີ່ນ້ອງ ກິນເຂົ້າປ່າບາດ ນີ້ແຈ່ວແມ່ຕຳໄວ້ແຕ່ດົນລະ ແຊບ ກິນເຂົ້າທຸກຄົນ ບັນຍາກາດຢູ່ໂຄກ ຝົນຕົກ ແຈ່ວທຳມະດານີ້ນະ ແຈ່ວບອງ ແຈ່ວບອງບໍ່ມີສະໝຸນໄພ ບໍ່ມີຂ່າກັບ ອະລ່ອຍ ໄປຢູ່ໂຫດ ແຊບເລີຍ ເອົາໃບຕອງລົງໃຫ້ຮ້ອງ ບໍ່ພາກັນຮ້ອງ ແຊບ ມາເດີ ກິນເຂົ້ານຳກັນເດີ ນັ່ງຂະໝົກຂະເໝົາແທນ ໜາຍເດີ ສ່ອງຢູ່ ຢ້ານເດ້ ຫາເຫັດຊ່ອຍກັນນະ ເອົາເດີ ໃຫ້ແມ່ມານີ້ໄດ້ເປັນໝູ່ເປັນໝູ່ອີກຄືເກົ່າເດ້ ກິນນຳກັນ ໃຫ້ມາດອກໃຫຍ່ເດີນີ້ ໄຂ່ພໍເລີຍໄຂ່ ໄອ້ບໍ່ເຢັນກໍພໍແລ້ວ ດອກໃຫຍ່ ດອກເຮົາກໍປັ້ນກໍປັ້ນ ນັ້ນແຫຼະ ເອົາໃຫຍ່ໆຄືໝູ່ບ້ານນີ້ ມັນຈະພໍແກງ ຄືແລ້ວເນາະ ເພິ່ນນີ້ເຮີສັນໂນ ເຈົ້າໄປທາງໃດກໍໄດ້ອອກກໍປັ້ນກໍປັ້ນ ແຈ່ວປາແດກ ຖ້າແມ່ນດອກ ຖ້າແມ່ນບໍ່ໄດ້ຈູມກໍຊິບໍ່ແກງຢູ່ດອກເນາະ ຜ່ານເນາະ ໄຂ່ໃນຫັ້ນນະ ອັນນີ້ມັນຈະຈີ່ ໄຂ່ ມັນກໍບໍ່ຈູມ ກະດູກຫວານເລີຍຫຼອນມັນ ກົດໄວ້ນຳນະ ປ່ຽນບໍ່ເລີຍ ເຂົາກໍໄດ້ ຝົນຕົກໃສ່ ເວົ້າຄືເຂົາຊິຈົ່ງໄວ້ໃຫ້ເພິ່ນດອກບານນະ ແມ່ມັນເຮັດໃຫ້ເຫັນ ຝົນກະຕົກຕັ້ງແຕ່ອອກມາແຕ່ເຮືອນ ໂທມາເລີຍ ເມື່ອວານນີ້ຍັງເຫຼືອຄືເຫຼືອບັກຫຼາຍຢູ່ ລຸກແຕ່ 4 ໂມງ 4 ໂມງ 5 ນາທີ ເຮົານະ 4 ໂມງ 20 ສອງດອກນີ້ມາພ້ອມສາຍຝົນພີ່ນ້ອງເອີຍ ປຽກໝອດຫຍອດຢູ່ທຸກຄົນ ສວຍມາກຄ່ະ ມາເບິ່ງງູເບິ່ງກອງມານີ້ດູ ຝົນກະຕົກ ບໍ່ມາ ໄດ້ສອງດອກ ໄດ້ສອງດອກ ໄດ້ພໍໄດ້ຕື່ມກັນ ຝົນຕົກພີ່ນ້ອງເອີຍ ປຽກຄັກປຽກແນ່ ໝ່ອງລະດອກສອງດອກ. ໂອ້ໂຫ ຕອນນັ້ນຊຸມເພິ່ນກໍໄດ້ອັນຈັກດອກກໍສົ່ງນີ້ແລ້ວ ໄປບັກກວາງບັກໄກ່ພີ່ນ້ອງເອີຍ ກັບມາກໍມາໄດ້ຢູ່ໝ່ອງເກົ່າອີກແລ້ວ. ງາມໆ ຝົນຕົກ ຝົນຕົກ ຕົວໜອນຂຶ້ນແລ້ວພີ່ນ້ອງເອີຍ ປຽກບ່ອນຍອດ ປຽກຄັກປຽກແນ່ເດີທຸກຄົນ ມື້ນີ້ນະປຽກ ຮະ ໄປສອງຈຸ່ມ ໄປ. ຝົນຕົກ ຝົນຕົກ ສະພາບໜາວ ປຽກ ສູ້ຊີວິດມາກ. ປຽກໝົດຍອດ ແຂ່ງໄປແຂ່ງມາ ໄປ. ປຽກ ໂທລະສັບປຽກ. ພໍ້ອີກແລ້ວພີ່ນ້ອງ ບັດຊິມານ ເພິ່ນມານບັດເມືອບໍ່ນີ້ນັ້ນ. ຝົນກໍມາພໍຝົນ. ມາເດີພີ່ນ້ອງເອີຍ ສອງໄຂ່ກັບໜຶ່ງດອກ. ມື້ນີ້ຝົນຕົກເອີຍ ມື້ນີ້ພີ່ນ້ອງ ເຫັດລະໂງກເຫຼືອງ ເອີ ຫັ້ນເດ ເຫຼືອງ ປານໄຂ່ເປັດໄຂ່ໄກ່ພີ່ນ້ອງເອີຍ ສວຍເລີດ ຈະແມ່ນແຕ່ນມາກ. ມັນກໍງາມເລີຍທຸກຄົນເອີຍ ເນາະ ເປັນຕາແຍງເນາະ ເຫັດ ມັນເປັນຕາເຮືອນເລີຍພີ່ນ້ອງເອີຍ ປຽກຄັກປຽກແນ່ ປຽກໝົດຍອດ. ມາອາບນ້ຳສະຜົມ ດຽວຊິເປົ່າຜົມພີ່ນ້ອງເອີຍ ແລ້ວຈັ່ງຊິສະບາຍດີ. ດຽວເຮົາກໍຊິພຸ້ນແຫຼະ ຝົນຍັງຕົກຢູ່ພີ່ນ້ອງ ບັດແລ້ວຈັ່ງຂຶ້ນໄປລ້າງໄປແກງຈ້ະ. ປຽກ ຝົນຕົກຄັກຕົກແນ່ ອາບນ້ຳສະຜົມແລ້ວເປັນທີ່ຮຽບຮ້ອຍ ເຮົາກໍຊິມາເປົ່າຜົມ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ເຮົາກໍຂໍຈົບຄລິບໄປພຽງສ່ຳນີ້ກ່ອນຈ້າ. ສຳລັບຄລິບໄປຫາເຫັດມື້ນີ້ພີ່ນ້ອງກໍບໍ່ໝານປານໃດຈ້າ ພໍໄດ້ແກງຢູ່ພີ່ນ້ອງ. ຝາກພີ່ນ້ອງເຂົ້າເບິ່ງເຂົ້າຊົມຄລິບແດ່ເດີຈ້າ. ພໍ້ກັນຄລິບໜ້າເດີ ສຳລັບຄລິບນີ້ບາຍບາຍ. ສະພາບມື້ນີ້ ຊີດມາກເລີຍ.